ເນາະ. ບັດນີ້ເຮົາຈະມາເວົ້າກ່ຽວກັບຂະບວນການທວງໜີ້ເຮົາທັງໝົດເນາະ ກໍໃນໂຄງການ BS Debt Collection AR Control ເນາະ. ເຮົາຈະມາເວົ້າທັງໝົດ. ໃນນີ້ຢູ່ Payment System ເນາະ ຂອງເຮົາໃຊ້ຢູ່ກໍຄືຢູ່ PM Debt Collection ເນາະ. ສ່ວນເຮົາໃຊ້ຈຳນວນຫຼາຍທີ່ເຮົາໃຊ້ກໍຄື Debt Collection, Happy Call, AR Report ຫຼື View History by Enter ເນາະ, Change Profile for Internet ເນາະ, Update Profile by Batch ເນາະ. ຈະໜຶ່ງຕົວນີ້ຈະແມ່ນຂອງທວງໜີ້ເຮົາໃຊ້ເນາະ ໂດຍລວມເນາະ. ອັນນີ້ເນາະ ສຳລັບການກຳນົດກຸ່ມລູກຄ້າຂອງທວງໜີ້ເນາະ. ໃນນີ້ເຮົາຈະຕັ້ງກຸ່ມຂຶ້ນມາຄືກຸ່ມໂປຣໄຟລ໌ເນາະ, ມັນຈະເປັນໂປຣໄຟລ໌ ກໍຄືກຸ່ມບໍລິສັດ, ສະຖານທູດ, ພະນັກງານເນາະ, ກຸ່ມລັດຖະບານ, ກຸ່ມອົງກອນເນາະ, ເບີ LTC ນຳໃຊ້, ອິນເຕີເນັດອົງກອນ, ອິນເຕີເນັດລັດຖະບານ, ອິນເຕີເນັດທົ່ວໄປ, ເອກະຊົນທົ່ວໄປ, ເອກະຊົນໜີ້ເກີນ 3 ເດືອນ, ກຸ່ມ VIP ຕ່າງໆ ທີ່ເຮົາຈະສ້າງຂຶ້ນມາໄວ້ເປັນກ້ອນໆໆໆ ສຳລັບເພື່ອເຮົາດູແລສະດວກເນາະ. ຕົວນີ້ເຮົາຈະເວົ້າເຖິງການກຳນົດຂັ້ນຕອນການແຈ້ງເຕືອນເນາະ. ມັນຈະມີໜຶ່ງກໍຄື ສະຕາດຂະບວນການທວງໜີ້ເນາະ, ມີ Happy Call over 500,000, ມີ Bar Enter, ມີ Happy Call by One Way, ມີ Remind International Bar ມີ Remind International Bar SMS, ມີ Bar One Way, ມີ Happy Call Bar Two Way, ມີ Remind Bar One Way ດ້ວຍເມວ, ມີ Remind Bar One Way ດ້ວຍ SMS, ມີ Bar Two Way, ມີ Remind Bar Two Way ດ້ວຍອີເມວ, ມີ Remind Bar Two Way ດ້ວຍ SMS ເນາະ. ໃນນີ້ກໍຈະມີ Post Office, ມີພວກ Blacklist, ມີ Delete, ມີ Finish, ມີ Happy Call, ມີ Happy Call VIP ແລະ ມີ Visit ເນາະ. ອັນນີ້ ໃນນີ້ເຮົາຈະສ້າງໄວ້ໃນຂະບວນການທວງໜີ້ທັງໝົດເນາະ. ແຕ່ວ່າໃນນີ້ເນາະ ຈະມີວ່າຕົວໃດທີ່ເປັນ Automatic, ຕົວໃດທີ່ເປັນ Manual ເນາະ, ເຮົາກໍຈະກຳນົດໄວ້ຢູ່ນີ້ເນາະ. ສຳລັບຕົວນີ້ເນາະ ສຳລັບຂະບວນການແຈ້ງເຕືອນລູກຄ້າ ແຕ່ລະກຸ່ມ ແຕ່ລະກຸ່ມເຮົາຈະສ້າງໄວ້ວ່າເຮົາເຮັດຫຍັງແດ່ເນາະ. ອັນນີ້ກໍຄືໃນກຸ່ມລູກຄ້າເອກະຊົນເນາະ ມັນຈະມີສະຕາດເນາະ ເລີ່ມສະຕາດເດັບ ຕໍ່ມາກະ Happy Call over 500,000 ຕໍ່ມາກະ Reminder International Bar ເນາະ ໂດຍ SMS ແລ້ວກະ Bar Enter ແລ້ວກະ Remind Bar One Way ດ້ວຍ SMS ແລະ Happy Call Bar One Way ແລ້ວກະ Bar One Way ແລ້ວກະ Remind Bar Two Way ດ້ວຍ SMS ເນາະ ແລ້ວກະ Happy Call Bar Two Way ແລ້ວກະຄື Bar Two Way ກໍຄືຈົບໃນຂະບວນການເນາະ ຈະມີພຽງນີ້ສະເພາະ. ກໍຫຼາຍໆກຸ່ມເຮົາກໍຈະສ້າງໄວ້ຄືກັນເນາະ ຢ່າງອັນນີ້ຈະໃຫ້ສະເໜີໃຫ້ຮູ້ຊື່ໆເນາະ. ໃນກຸ່ມອິນເຕີເນັດ ອິນເຕີເນັດເຮົາກໍຈະມີເລີ່ມສະຕາດເດັບເນາະ ແລ້ວກໍເລີ່ມມີເຕືອນດ້ວຍເມວ ເຕືອນດ້ວຍ SMS Happy Call Bar ເນາະ ແລ້ວກະມີ Bar One Way Bar Two Way ເນາະ ແລ້ວກະຈົບ. Bar Two Way ນີ້ກໍຄືປິດປອດເນາະ ໃນຂັ້ນຕອນຂອງອິນເຕີເນັດເຮົາກຳນົດໄວ້. ບັດນີ້ເຮົາຈະມາເວົ້າເລື່ອງການຊອກເອົາລູກຄ້າເນາະ ລູກຄ້າຂອງແຂວງເຮົາ ທີ່ເຮົາຢາກຮູ້ວ່າມີໜີ້ຢູ່ເທົ່າໃດ ຕັ້ງໂຕະມືຖື ອິນເຕີເນັດຕ່າງໆເນາະ ແຕ່ເຮົາຈະມາເວົ້າສະເພາະເບີທີ່ມີໜີ້ເທົ່ານັ້ນເນາະ. ນີ້ ໃນຂັ້ນຕອນນີ້ເນາະ ອັນດັບໜຶ່ງເຮົາກໍຈະມາເລືອກເອົາ ຄືເລືອກໂປຣດັກເນາະ. ຫຼັງຈາກເລືອກໂປຣດັກ Action Status ເຮົາກໍເລືອກ Active ເນາະ. Subscriber Status ນີ້ ມັນກໍຈະມີເປັນ Active Bar One Way Two Way ມີຫຍັງຕ່າງໆເນາະ ເຮົາກໍເລືອກເອົາ. ຫຼັງຈາກນັ້ນເຮົາກໍຈະມາເລືອກ Customer Type ບໍ ເລືອກ Profile ບໍ ເລືອກແຂວງເນາະ ເມືອງ ຖ້າເຮົາຕ້ອງການ ແຕ່ວ່າເຮົາກໍບໍ່ມີຄວາມຈຳເປັນ. ເລືອກແຂວງ ຫຼັງຈາກນັ້ນເຮົາກໍມາເລືອກວ່າ ເຮົາເຮັດຫຍັງຂະບວນການທວງໜີ້ເນາະ, ແຕ່ອັນນີ້ເຮົາກໍບໍ່ຈຳເປັນດອກເນາະ, ໂຕນີ້ກໍຄືໃສ່ວ່າງກໍໄດ້. ແຕ່ສຳຄັນກໍຄືເຮົາຕ້ອງໃສ່ ຟອມມັນນີ້ຕ້ອງໃສ່ 01/2011 2016 2006 ເນາະ. ເຫດຜົນຫຍັງ? ກໍຄືເຮົາເລືອກເອົາໜີ້ ເຮົາເລີ່ມນັບແຕ່ເດືອນ 1 ປີ 2006 ມາເນາະ ທີ່ຢູ່ໃນລະບົບນີ້ເນາະ. ຕໍ່ໄປນັ້ນ ອື່ນໆເຮົາກໍບໍ່ຈຳເປັນດອກເນາະ, ມັນບໍ່ມີຄວາມຈຳເປັນ. ແຕ່ຄວາມຈຳເປັນໂຕສຸດທ້າຍກໍຄື invoice number ນີ້ເຮົາຕ້ອງໃສ່ໜຶ່ງ. ເປັນຫຍັງຈຶ່ງຕ້ອງໃສ່ໜຶ່ງ? ໜຶ່ງ ຄວາມໝາຍໜຶ່ງ invoice ຫຼືວ່ານັບແຕ່ 1 ກີບຂຶ້ນໄປ. ຄັນ 1 ກີບມັນກໍເປັນໜຶ່ງ invoice. ເພາະສະນັ້ນນັບແຕ່ໜຶ່ງ invoice ຂຶ້ນມາ ໝາຍຄວາມວ່າເບີທີ່ມີໜີ້ເທົ່ານັ້ນທີ່ເຮົາຈະເອົາອອກມາເນາະ. ແລ້ວໃນນີ້ ຖ້າເຮົາບໍ່ຕ້ອງການເອົາອອກ Excel ເນາະ ເຮົາກະເລືອກ Bill List. ຖ້າເຮົາຕ້ອງການອອກ Excel ເຮົາກໍເລືອກ Excel Export ເນາະ, ມັນກໍຈະໄປຕາມຄຳສັ່ງຂອງເຮົາ. ໃນນີ້ຖ້າເຮົາເລືອກ Bill List ເນາະ ມັນກໍອອກມາຈັ່ງນີ້. ໃນນີ້ມັນກໍຈະມີເປັນຊື່ ເບີໂທລະສັບເນາະ, ກຸ່ມໃດ ໂປຣໄຟລ໌ໃດ Active ຫຼື Bar One Way Two Way ເນາະ, ຢູ່ໃນຂັ້ນຕອນໃດ ເຮັດວິເຄາະຕ່າງໆເນາະ. ແລ້ວໃນຂັ້ນຕອນນີ້ເນາະ ສິ່ງທີ່ເຮົາບໍ່ໃຫ້ພະນັກງານທັງໝົດໃນນີ້ເຮັດກໍຄື ປຸ່ມຕ່າງໆໃນນີ້ບໍ່ໃຫ້ແຕະຕ້ອງເນາະ, ບໍ່ໃຫ້ແຕະຕ້ອງ ບໍ່ມີຄວາມຈຳເປັນ ບໍ່ໃຫ້ແຕະຕ້ອງເນາະ, ເພາະວ່າຖ້າແຕະຕ້ອງແລ້ວມັນກໍຈະມີຜົນກະທົບຫຼາຍຢ່າງຕາມມາ. ເພາະວ່າໂຕນີ້ເຮົາເອົາໄວ້ໃຊ້ວຽກສະເພາະເນາະ, ຂັ້ນຕອນຕັດ ປິດ ເປີດ ແມ່ນຕ່າງໆພວກນີ້. ເພາະສະນັ້ນເຮົາຈະບໍ່ໃຫ້ໃຊ້ ເຮົາຈະໃຫ້ມາເຫັນຊື່ໆເນາະ. ຕໍ່ໄປ ຖ້າເຮົາຄລິກ Go to Customer ເນາະ ເຮົາຈະມາເຫັນລະບົບມັນຈະລິງເຂົ້າໄປຫາຂັ້ນຕອນການກວດໜີ້ຂອງລູກຄ້າບໍ່ເນາະ, ກວດການຊຳລະເນາະ. ກວດການຊຳລະກໍຄືເຮົາຮູ້ແຫຼະ ມັນຕ້ອງເຮົາປ່ຽນວັນທີທີ່ໃຫ້ເໝາະສົມເນາະ. ກວດການຊຳລະບໍ່ ກວດເບິ່ງວ່າແຕ່ລະເດືອນເນາະ ຕັ້ງໜີ້ເທົ່າໃດເນາະ, ກວດເບິ່ງບາລັນມີຫຍັງແດ່ເນາະ, ກວດໄປ ຫຼືໃນນັ້ນເນາະ ເຮົາກໍສາມາດປ່ຽນໂປຣໄຟລ໌ໄດ້ເນາະ, ແຕ່ວ່າໃນນີ້ເຮົາບໍ່ໃຫ້ເຮັດເນາະ, ເຮົາບໍ່ໃຫ້ພວກສະຫາຍເຮັດ, ເພາະສະນັ້ນເຮົາໃຫ້ເບິ່ງຊື່ໆເນາະ. ນີ້ ຕໍ່ໄປເນາະ ເຮົາຈະເວົ້າເຖິງເລື່ອງການໂທທວງໜີ້. ການໂທທວງໜີ້ນີ້ມັນກໍຢູ່ແມ່ນ Happy Call Management ເນາະ, ໂທທວງໜີ້. ໃນການໂທທວງໜີ້ຕັ້ງໂຕະ ມືຖື ອິນເຕີເນັດເນາະ ເຮົາຈະໄດ້ນຳໃຊ້ຢູ່ນີ້. ແຕ່ວ່າຄວາມແຕກຕ່າງກໍຄື ມືຖືຕັ້ງໂຕະເປັນການໂທທວງໜີ້, ແຕ່ວ່າເປັນອິນເຕີເນັດເນາະ ມັນຈະມີທັງໂທທວງໜີ້ ແລະ ໂທແຈ້ງເຕືອນເນາະ, ຈະມີສອງຂັ້ນຕອນນີ້. ໃນນີ້ເນາະ ໃນນີ້ ກ່ອນເຮົາຈະໂທທວງໜີ້ ເຮົາຕ້ອງມາເຈເນເຣດ ກໍຄືມາແບ່ງປັນໃຫ້ພະນັກງານທວງໜີ້ເນາະ, ໂດຍເຫດຜົນທີ່ວ່າ ພະນັກງານທວງໜີ້ອາດຈະມີຫຼາຍຄົນເນາະ ຫຼືວ່າມີຄົນດຽວ. ຄືຢູ່ນະຄອນຫຼວງມັນມີຫຼາຍຄົນ ເຮົາກໍຈຳເປັນຕ້ອງໄດ້ແບ່ງ. ຖ້າຢູ່ຕ່າງແຂວງມີຜູ້ດຽວ ເຮົາກໍບໍ່ຈຳເປັນ ເຮົາກໍຕ້ອງແບ່ງຄືກັນ ແຕ່ວ່າເຮົາແບ່ງໃຫ້ຄົນຄົນດຽວເນາະ. ຂັ້ນຕອນມັນກໍຄື PSTN GSM ນີ້ເຮົາກໍເລືອກແຂວງເນາະ, ເລືອກໂປຣໄຟລ໌ ເສີດເນາະ. ອິນເຕີເນັດເຮົາກໍເລືອກແຂວງ ເລືອກເດດໂປຣໄຟລ໌ ເລືອກສະເຕຕັສເດດ ເສີດເນາະ ຕ່າງໆ ໃນທຸກບ່ອນ. ຂໍ້ຄວນລະວັງກໍຄືຫ້າມເລືອກແຂວງຜິດ ເລືອກພະນັກງານຜິດເນາະ. ຄັນເລືອກແຂວງຜິດ ເລືອກພະນັກງານຜິດ ມັນກໍຈະໄປທົ່ວທີບເນາະ ຂັ້ນຕອນນັ້ນ. ຫຼັງຈາກເລືອກແລ້ວເນາະ ຫຼັງຈາກເລືອກແລ້ວ ເຮົາກົດເສີດ ມັນກໍຈະໄດ້ອອກມາໃນຮູບຮ່າງນີ້. ແຕ່ວ່າຮູບຮ່າງນີ້ຍັງບໍ່ແມ່ນຂັ້ນໂທທວງເທື່ອ, ເຮົາເສີດອອກມາເພື່ອຈະແບ່ງໃຫ້ພະນັກງານທວງເນາະ. ຫຼັງຈາກນັ້ນເຮົາກໍມີຂັ້ນຕອນການແບ່ງພະນັກງານທວງ ໂດຍການຕິກເອົາແຕ່ລະເບີເນາະ, ຕິກ ຕິກ ຕິກແຕ່ລະເບີ, ຕິກທັງໝົດກໍໄດ້. ແລ້ວເຮົາຈະໂທທວງຢູ່ສິ້ນສຸດມື້ໃດເນາະ, ເຮົາຈະໃຫ້ແບ່ງໃຫ້ປັນໃຫ້ມັນສະໝ່ຳສະເໝີກັນ ກໍຄືແບບວ່າ ຄືຖ້າເປັນກິບສະຕາມນີ້ເນາະ ກໍຄືເອົາໃຫ້ພະນັກງານຜູ້ເກົ່າ, ຖ້າເປັນຣີເຊັດກໍຄືມາຫານໃໝ່ທັງໝົດ. ຫຼັງຈາກນັ້ນເຮົາກໍເລືອກພະນັກງານ, ຫຼັງຈາກເລືອກພະນັກງານແລ້ວກໍກົດລິສ ເນາະ. Generate ມັນກໍຈະແບ່ງໃຫ້ເນາະ. ເນຍ ສ່ວນອິນເຕີເນັດ ອິນເຕີເນັດເຮົາກໍຈະເລືອກແຂວງເນາະ ເລືອກແຂວງ ແລ້ວເຮົາກໍເລືອກເດໂປໄຟລ໌ເປັນອິນເຕີເນັດລູກຄ້າທົ່ວໄປ. ແລ້ວວັນທີເນາະ ກໍຈະເລືອກວັນທີເອົາ ນະ ມື້ນັ້ນ. ຫຼັງຈາກນັ້ນເຮົາເສີດເນາະ ຫຼັງຈາກເສີດແລ້ວມັນກໍຈະໄດ້ລູກຄ້າມາ ໄດ້ລູກຄ້າມາ. ຫຼັງຈາກໄດ້ລູກຄ້າມາແລ້ວເນາະ ມັນຕ່າງຈາກມືຖືຕັ້ງໂຕະບ່ອນໜຶ່ງ ເພາະວ່າອິນເຕີເນັດນີ້ເຮົາຈະເນາະ ເລືອກວັນທີແມ່ນມື້ນັ້ນເລີຍເນາະ ຫຼືວ່າອີກໜຶ່ງມື້ຖັດໄປເນາະ. ຈາກນັ້ນເຮົາກໍມາເລືອກຣີເຊັດ ແລ້ວກໍເລືອກພະນັກງານໂທທວງ ແລ້ວເຮົາກໍເຈເນເຣດ ຫຼັງຈາກນັ້ນມັນກໍຈະປັນໃຫ້ເນາະ. ນີ້ PSTN ກໍຄືກັນເນາະ ຮູບຮ່າງດຽວກັນ ແຕ່ວ່າ PSTN ມັນກໍຈະເປັນແບບລັກສະນະ ຄືເປັນແບບລັກສະນະກັບມືຖືເນາະ. ບາງຄັ້ງເນາະ ຖ້າຕ່າງແຂວງເນາະ ເຮົາບໍ່ຈຳເປັນເລືອກມືຖື ເລືອກຕັ້ງໂຕະເນາະ ເຮົາເລືອກຕົວດຽວເລີຍ ມັນກໍຈະມາໝົດເລີຍເນາະ. ພວກທີ່ມີໜີ້ເນາະ ມັນຈະມາ. ບາດນີ້ຂັ້ນຕອນໂທທວງໜີ້ ມັນຈະຢູ່ແທັບ Happy Call ເນາະ ເຮົາເຂົ້າມາແທັບ Happy Call ແລ້ວ ອັນດັບແລກເນາະ GS ມືຖື ອິນເຕີເນັດ ຕ່າງ ເຮົາຕ້ອງເລືອກໂປຣໄຟລ໌ກ່ອນເນາະ ເລືອກໂປຣວິນເນາະ ເລືອກໂປຣວິນ ໂປຣວິນກ່ອນ. ຫຼັງຈາກນັ້ນເຮົາກໍເລືອກສະຕາຟ ເລືອກສະຕາຟ. ຫຼັງຈາກເລືອກສະຕາຟແລ້ວ ເຮົາກໍເລືອກ Expire Date ກໍຄືມື້ທີ່ເຮົາກຳນົດໄວ້ວ່າການທວງໜີ້ຈະສິ້ນສຸດຢູ່ມື້ໃດເນາະ Expire Date. ຫຼັງຈາກນັ້ນກໍເລືອກ Progress ເນາະ ນີ້ Progress ເນາະ ນີ້ ເຮົາເລືອກເປັນ New ເນາະ. ຫຼັງຈາກນັ້ນກໍເລືອກ Active Action Status ເນາະ Action Status ກໍຄືຢູ່ນີ້ ເຮົາເລືອກ Active ໝາຍຄວາມວ່າເອົາເບີທີ່ເປັນຍັງເຊີວິດຢູ່ແລ້ວມາທວງເນາະ. ໃນນີ້ກໍຄືກັນ ຂໍ້ຄວນລະວັງກະເລື່ອງແຂວງຜິດກັບພະນັກງານເນາະ ຕ້ອງສຳຄັນ ຕ້ອງເລືອກໃຫ້ຖືກ ຕ້ອງເລືອກໃຫ້ຖືກ. ຫຼັງຈາກນັ້ນເຮົາກໍກົດເສີດ ຫຼັງຈາກເສີດແລ້ວເຮົາຈະໄດ້ອອກມາ ກໍຄືໃນຈຳນວນນີ້ເນາະ ກໍຄືເປັນລູກຄ້າທີ່ເຮົາຈະຈຳເປັນຈະຕ້ອງທວງໜີ້ເນາະ. ແຕ່ໃນການທວງໜີ້ນີ້ ຂໍແນະນຳຢ່າງໜຶ່ງກໍຄືເຮົາພະຍາຍາມ ເພາະວ່າຢູ່ໃນນີ້ເນາະ ເຮົາສາມາດສອດໄດ້ໂດຍການກົດຫົວແຖວຂອງແຕ່ລະໂຕເນາະ ມັນກໍຈະສອດໃຫ້ ສອດເບີ ສອດເງິນ ສອດເງິນໜ້ອຍເງິນຫຼາຍ. ແລ້ວໃນນີ້ມັນຈະມີກົດສົ່ງບິນເນາະ ເຮົາພະຍາຍາມໃຫ້ໂທທວງຕາມກົດສົ່ງບິນ. ເຫດຜົນຫຍັງ ກໍຄືອາດຈະມີສົ່ງບິນບ່ອນໜຶ່ງມີສາມສີ່ເບີ ເຮົາກໍໂທທວງແຕ່ເບີດຽວເນາະ ເຫຼືອນັ້ນກໍຄືເປັນການແຈ້ງເຕືອນໄປເລີຍເນາະ ໃຫ້ລູກຄ້າຮູ້ນີ້ເນາະ. ເວລາເຮົາເສີດມາກໍຈະອອກມາໃນນີ້ເນາະ. ນີ້ ບາດນີ້ຂັ້ນຕອນໂທທວງ ເຮົາດັບເບິນຄລິກໃສ່ເບີໃດທີ່ເຮົາຈະໂທທວງ ເຮົາດັບເບິນຄລິກໃສ່ ມັນກໍຈະເປັນອອກໜ້າຕ່າງນີ້ຂຶ້ນມາໃຫ້ເຮົາເນາະ. ເຮົາກໍໂທຫາລູກຄ້າ ຫຼັງຈາກໂທຫາລູກຄ້າແລ້ວ ຖ້າຫາກວ່າເນາະ ລູກຄ້າຮັບສາຍ ເຮົາກໍຈະປ່ຽນຢູ່ນີ້ເນາະ ປ່ຽນບ່ອນ New ນີ້ເປັນ Finish ແລ້ວເຮົາກໍມາແມມເນາະ ນີ້ເນາະ ແມມວ່າລູກຄ້າຜູ້ນັ້ນຜູ້ນີ້ຮັບບໍ່ຈັ່ງໃດທີ່ຄວາມເໝາະສົມເນາະ ຫຼືວ່າເຮົາຈະແມມຢູ່ View Note ນີ້ກໍໄດ້ເນາະ. ກົດ View Note ນີ້ ເຮົາກໍຈະແມມຢູ່ນີ້ກໍໄດ້ເນາະ. ຫຼັງຈາກແມມຮຽບຮ້ອຍແລ້ວ ເຮົາກໍກົດ Accept ແລ້ວມັນກໍຈະບັນທຶກໄວ້ວ່າເບີນີ້ເຮົາໄດ້ໂທທວງໄປແລ້ວ ສຳເລັດເນາະ. ບາດນີ້ ຖ້າເປັນອິນເຕີເນັດເນາະ ຖ້າເປັນອິນເຕີເນັດ ກໍເລືອກຮູບການດຽວ ກໍຄືເລືອກແຂວງ ພະນັກງານເນາະ ມື້ Expire Date Active ຄືກັນ ໂຕນີ້ກັບ Progress ນີ້ກໍເປັນ New ຄືກັນ ແຕ່ວ່າເນາະ ເບີອິນເຕີເນັດນີ້ ເວລາເຮົາດັບເບິນຄລິກໃສ່ແລ້ວເນາະ ທີ່ມັນຈະມາໂຊໃຫ້ກໍຄືມັນເພີ່ມມາກໍຄື ມັນຈະບອກວ່າເບີນີ້ໂປຣດັກຫຍັງເນາະ ໃສ່ແພັກເກດເທົ່າໃດເນາະ ແລ້ວແອັດວານຍັງເຫຼືອເທົ່າໃດ ຈຳນວນມື້ຍັງເຫຼືອເທົ່າໃດເນາະ. ຫຼັງຈາກທີ່ເຮົາແຈ້ງເຕືອນລູກຄ້າແລ້ວ ເຮົາກໍແມມເນາະ ເຮົາຊິແມມຢູ່ບ່ອນ Remark ນີ້ກໍໄດ້ ຫຼືຊິແມມບ່ອນ View Note ນີ້ກໍໄດ້ເນາະ. ຫຼັງຈາກນັ້ນເຮົາກໍ Accept Accept ແລ້ວມັນກໍຈະບັນທຶກໃຫ້ເຮົາ ແລ້ວເຮົາກໍຈະບໍ່ໄດ້ໂທເນາະ ມັນຈະເປັນແນວນັ້ນເນຍ. ຫຼັງຈາກນັ້ນເນາະ ຫຼັງຈາກເຮົາເຮັດທັງໝົດແລ້ວ ເຮົາຢາກຮູ້ວ່າເຮົາເຮັດຫຍັງແດ່ເນາະ. ອັນນີ້ກໍຄື Report Report ນີ້ມັນຈະບອກເຮົາວ່າເຮົາເຮັດຫຍັງໃນຊ່ວງນັ້ນເນາະ ໂດຍເຮົາຈະເລືອກແຂວງ ແລ້ວເຮົາຈະເລືອກເນາະ From Call Date ເຮົາຈະເລືອກວັນທີ 1 To Call Date ເຮົາຈະເລືອກ ນະ ມື້ນັ້ນເນາະ. ຫຼັງຈາກນັ້ນເຮົາເລືອກສອງຢ່າງນີ້ແລ້ວ ເຮົາກົດເສີດ ເສີດແລ້ວໆເນາະ ມັນກໍຈະໄດ້ມາໃຫ້ເຮົາວ່າ ເຮົາຮັບເບີໄປເທົ່າໃດ ເຮົາໂທສຳເລັດເທົ່າໃດເນາະ ລູກຄ້າບໍ່ຮັບສາຍເທົ່າໃດ ເຮົາແຄນເຊິນໄປເທົ່າໃດ ຍັງໃໝ່ເທົ່າໃດເນາະ. ມັນກໍຈະເປັນຣີພອດໃຫ້ເຮົາບັນທຶກເນາະ ທ້າຍເດືອນ ມັນກໍຈະເປັນຣີພອດວຽກບັນທຶກ ສະຫຼຸບວຽກງານຂອງເຮົາໃຫ້ເນາະ. ນີ້ກໍຄືເປັນຣີພອດ ຕໍ່ໄປເນາະ ຕໍ່ໄປນີ້ກໍຄື ຢູ່ໃນນີ້ມັນຈະ Summary by Status ໄອ້ Summary by Status ນີ້ ຈຸດສຳຄັນກໍຄືເຮົາຢາກຮູ້ວ່າເບີໂທລະສັບຢູ່ໃນແຂວງເຮົານີ້ ເປັນດີຈັກນຳເບີ ເປັນ C ຈັກນຳເບີ ເປັນເງິນເທົ່າໃດ Disconnect ເທົ່າໃດ Active ເທົ່າໃດເນາະ ໂດຍເຮົາອາໄສເນຍ Summary by Status ນີ້. ແຕ່ວ່າສິ່ງທີ່ເນັ້ນໜັກໃຫ້ກໍຄື ໃຫ້ແຕ່ລະຄັ້ງໃຫ້ເອົາ Group by Status Only ເນາະ Group Status Only ບໍ່ໃຫ້ເລືອກ Group Staff ເນາະ ໃຫ້ເລືອກແຕ່ Group Status Only ເນາະ. ໃນໜຶ່ງເຮົາກໍຕ້ອງເລືອກແຂວງ ຫຼັງຈາກເລືອກແຂວງແລ້ວເນາະ ເຮົາກໍກົດເສີດເລີຍ ມັນກໍຈະອອກມານີ້. ແຕ່ລະເດືອນມັນກໍໃຫ້ເຮົາຮູ້ວ່າໃນແຂວງເຮົາສິ້ນເດືອນນີ້ເນາະ ມີບາ Two Way ເທົ່າໃດ ບາ One Way ເທົ່າໃດ Disconnect ເທົ່າໃດ Active ເທົ່າໃດເນາະ. ອັນນີ້ກໍຄືເປັນບົດສະຫຼຸບເນາະ. ຫຼັງຈາກໄລ່ມານີ້ແລ້ວ ເຮົາກໍ Excel ມັນກໍຈະສົ່ງໄປ Excel ແລ້ວເຮົາກໍຈະບົດສະຫຼຸບໄວ້ເນາະ. ອັນນີ້ Summary by Year Summary by Year ນີ້ກໍຄືແຂວງເຮົາມີໜີ້ປີທີ່ຄ້າງເນາະ ມີໜີ້ທີ່ຄ້າງ ແຕ່ລະປີຄ້າງເທົ່າໃດເນາະ ບາລັນເນາະ. ມັນໃນນີ້ເນາະ ມັນກໍໃຫ້ເຮົາ ສຳຄັນສຸດເຮົາເບິ່ງຕົວບາລັນເນາະ ວ່າໜີ້ແຕ່ລະປີເຮົາຍັງຄ້າງຢູ່ ນີ້ແຫຼະທີ່ສຳຄັນເນາະ ເປັນບົດສະຫຼຸບຂອງເຮົາເນາະ. ກໍເລືອກກໍມີຫຍັງ ເຮົາກໍເລືອກແຂວງເນາະ Group Year Only Group Start Year ນີ້ເຮົາບໍ່ໃຫ້ໃສ່ເນາະ ເຮົາໃຫ້ໃສ່ແຕ່ Group Year Only ເລືອກແຂວງ ເລືອກ Group Year Only ເສີດ ເສີດອອກມາ ເຮົາເຫັນແລ້ວເນາະ ເຮົາກໍສົ່ງອອກ Excel ແລ້ວກໍພິມອອກໄວ້ ແລ້ວກໍຈົບເນາະ ກໍຄືນັ້ນເປັນບົດສະຫຼຸບໜີ້ຂອງເຮົາເນາະ. ຕໍ່ໄປບັດນີ້ ຕໍ່ໄປເຮົາຈະເວົ້າເລື່ອງຣີພອດຂອງທວງໜີ້ເນາະ ເຂົາຮ້ອງ AR Report AR Report ມັນຈະເວົ້າກ່ຽວກັບບົດສະຫຼຸບເນາະ ບົດສະຫຼຸບຂອງທວງໜີ້ເຮົາເນາະ. ໃນນີ້ມັນກໍຈະມີ Paid by User ເນາະ Paid by User ເຮົາກໍກຳນົດເອົາວັນທີ 1 ຫາ ນະ ມື້ນີ້ ແຂວງເຮົາ ແລ້ວເຮົາກໍວິວເນາະ ເນຍ ມັນກໍຈະບອກວ່າບາລັນເທົ່າໃດ ລູກຄ້າຈ່າຍເທົ່າໃດ ແຕ່ວ່າ ນະ ປັດຈຸບັນນີ້ ຕົວເລກຍັງບໍ່ສາມາດໄປນຳໃຊ້ໄດ້ ເນື່ອງຈາກວ່າຣີພອດພວກນີ້ຍັງບໍ່ສາມາດ ມັນຍັງບໍ່ຖືກເນາະ ຍັງຄ້າງຄາຢູ່ ເປັນເລື່ອງຄ້າງຄາ. ແຕ່ຖ້າມັນຖືກແລ້ວ ເຮົາກໍຈະສະດວກວ່າ ໃນເດືອນນີ້ເຮົາ ພະນັກງານເຮົານີ້ໂທທວງນີ້ ມີລູກຄ້າມາຈ່າຍແຕ່ລະພະນັກງານນີ້ດີຊົ່ວສ່ຳໃດເນາະ ມັນກໍຈະຮູ້ນີ້ແຫຼະ ມັນກໍຈະເປັນບົດສະຫຼຸບເຮົາເນາະ. ນີ້ ຕໍ່ໄປກໍເປັນ Summary Subscriber Status ໂຕນີ້ກໍໝາຍຄວາມວ່າແຕ່ລະມື້ເນາະ ເຮົາກໍກຳນົດເອົາວັນທີ 1 ຫາມື້ນີ້ ແລ້ວກໍເລືອກແຂວງເຮົາເນາະ. ສິ່ງທີ່ມັນອອກມານີ້ ເຮົາກໍຈະຮູ້ວ່າ ໄອ້ຕົວເລກທີ່ອອກມາແຕ່ລະມື້ນີ້ເນາະ ແມ່ນການເຮົາທີ່ວ່າເຮົາເຮັດເນາະ ເຮົາເຮັດຫຍັງ ຕົວຢ່າງນີ້ເນາະ ຄື 215 ນີ້ເນາະ ແມ່ນບາ One Way ເນາະ ເນຍ ກໍຄືຖືກໂອໂຕບາເນາະ ນີ້ ອັນເນີ້ຍເນາະ ແມ່ນໂອໂຕບາໝົດ ແມ່ນຕົວເລກໂອໂຕບາເນາະ. ໂຕນີ້ກໍບາ Two Way ໂຕນີ້ບາ One Way ໂຕນີ້ບາອິນເຕີເນາະ ໂຕນີ້ກໍເປັນບາບາຍຄາດເນາະ ຕ່າງໆ. ໂຕນີ້ກໍເປັນຕົວເລກ ເປັນບົດສະຫຼຸບທັງນັ້ນເນາະ ເປັນບົດສະຫຼຸບວ່າໃນເດືອນນີ້ມັນມີການປິດໄປຈັກເບີ ເປີດໄປຈັກເບີຕ່າງໆເນາະ ແບບນີ້. ດຽວຕໍ່ໄປ ຕໍ່ໄປກໍ Paid by Customer Type ອັນນີ້ມັນກໍຄ້າຍໆກັບຄື Collection Aging Report ເນາະ ໃຫ້ຮູ້ວ່າໃນເດືອນນີ້ ບໍລິສັດຈ່າຍເຮົາເທົ່າໃດເນາະ Corporate ຈ່າຍເຮົາເທົ່າໃດ ລັດຖະບານຈ່າຍເຮົາເທົ່າໃດເນາະ VIP ຈ່າຍເຮົາເທົ່າໃດ. ອັນນີ້ເປັນການຊຳລະເນາະ ໃຫ້ເຈົ້າຮູ້ວ່າເຮົາເກັບເງິນໄດ້ຈາກບັນດາລູກຄ້າແຕ່ລະກຸ່ມ ແຕ່ລະກຸ່ມມັນເທົ່າໃດເນາະ. ອັນນີ້ກໍຈະເປັນບົດສະຫຼຸບທັງນັ້ນເນາະ. ໂດຍສຳຄັນກໍຄືກຳນົດວັນທີ ຫາວັນທີ ແລະ ແຂວງເນາະ ແລ້ວກໍກົດວິວ ມັນກໍຈະໄດ້ເນາະ. ຖ້າເຮົາຢາກແຍກໂປຣດັກ ເຮົາກໍແຍກໂປຣດັກ, ຖ້າເຮົາບໍ່ຢາກແຍກໂປຣດັກ ເຮົາກໍກົດວິວເລີຍເນາະ. ເນຍ ຕໍ່ໄປເນາະ ບາອັນບາ ບາຍຄັດ ໝາຍຄວາມວ່າໂຕນີ້ນີ້ເນາະ ແມ່ນເກີດການຄີຈາກ CS ເນາະ ໂຕນີ້ວ່າ CS ປິດເທົ່າໃດ ປິດ ນີ້ CS ປິດ CS ເປີດເນາະ ໂຕນີ້ແມ່ນ UCS ເນາະ ບໍ່ກ່ຽວເຮົາ ແມ່ນການເຮັດຂອງ CS ເນາະ. ຕໍ່ໄປ ຕໍ່ການກວດວຽກອິນເຕີເນັດ ແຕ່ໂດຍຫຼັກແລ້ວເຮົາກໍບໍ່ຄ່ອຍໄດ້ເຮັດໂຕນີ້ເນາະ ແຕ່ວ່າມັນມີມາໃຫ້ເຮົາ ກໍບາງເທື່ອເຮົາກໍເບິ່ງວ່າມັນຈະມີວ່າ ມື້ນີ້ລູກຄ້າໄດ້ຮັບ SMS ຈັກເບີ ທີ່ແຈ້ງເຕືອນໄປເລື່ອງອິນເຕີເນັດເນາະ ຈະເປັນການແຈ້ງເຕືອນຈາກລະບົບທັງໝົດພວກນີ້ເນາະ. ແຕ່ວ່າເຮົາກໍບໍ່ຈຳເປັນ ເຮົາກໍບໍ່ໄດ້ໃຊ້ດອກໂຕນີ້ເນາະ ອັນນີ້ໃຫ້ເບິ່ງຊື່ໆເນາະ. ຕໍ່ໄປບັດນີ້ ຕໍ່ໄປເຮົາຈະເວົ້າເຖິງ Aging Collection Report. Aging Collection Report ນີ້ມັນກໍໝາຍເຖິງ ມັນຈະເວົ້າເຖິງການເກັບເງິນຕັ້ງໜີ້ ໜີ້ຄ້າງເທົ່າໃດເນາະ. ນີ້ເນາະ ວິທີເຮົາເຂົ້າມາ ເຮົາກໍເຂົ້າທຳອິດກໍເລືອກແຂວງເນາະ ເລືອກແຂວງ ເລືອກເດືອນເນາະ ເລືອກເດືອນ ເອົາແຕ່ເດືອນໃດຫາເດືອນໃດເນາະ. ຫຼັງຈາກກົດນັ້ນກໍກົດ Summary Summary ໄປແລ້ວ ລະບົບມັນກໍຈະລັນໄປເນາະ. ຫຼັງຈາກມັນອອກມາ ມັນຈະໃຫ້ເຮົາຮູ້ວ່າ ໜີ້ເກົ່າສະສົມເນາະ ເດືອນ 2 2014 ຄືນຫຼັງເທົ່າໃດ ນີ້ ເດືອນ 3 2014 ເທົ່າໃດເນາະ. ທາງເທິງນີ້ເນາະ ແຖວເທິງນີ້ເນາະ ແຖວເທິງຈະເປັນການຕັ້ງໜີ້ທັງໝົດເນາະ ຕັ້ງໜີ້ ເປັນການຕັ້ງໜີ້ທັງໝົດເນາະ. ແລ້ວສ່ວນລົງມານີ້ເນາະ ລົງຈະເປັນການເກັບໜີ້ເນາະ. ແລ້ວມັນຈະມີຕົວບອກຢູ່ນີ້ວ່າ Total Receive Total Receive ກໍໝາຍຄວາມວ່າການເກັບໜີ້ເນາະ ໃນເດືອນນີ້ນີ້ມີໜີ້ເທົ່ານີ້ ເຮົາເກັບໄປແລ້ວເທົ່ານີ້. ໄອ້ນີ້ກໍຄືບາລັນເນາະ ອັນນີ້ກໍຄືເປີເຊັນການເກັບໜີ້ຂອງເຮົາຂອງເດືອນນີ້ເນາະ. ເນາະ ໂດຍຫຼາຍຄົນກໍຊິຮູ້ແຫຼະເນາະ ບໍ່ໄດ້ບໍ່ຮູ້ກໍລອງອັນນັ້ນຕື່ມ ສຶກສາຕື່ມເນາະ. ອັນນີ້ ໂຕນີ້ເນາະ ໂຕນີ້ນີ້ແມ່ນຂັ້ນຕອນການກວດສອບການໃຊ້ງານກ່ອນອອກບິນເນາະ ກ່ອນອອກບິນ ກໍຄືຊອກເບີ High Usage ເນາະ ຫຼືເວົ້າງ່າຍໆກໍຄືຖ້າເປັນ CM ເນາະ ເຂົາເຈົ້າກໍວ່າ Hot Charge ເນາະ ຄືເຮົາກໍມີຄືກັນ ເຮົາກໍສາມາດຊອກໄດ້ເນາະ ໂດຍການບໍ່ຈຳເປັນເລືອກແຂວງ ຖ້າໄດ້ເຮົາຢາກຊອກເປັນເບີເນາະ ເຮົາກໍຄີເບີເຂົ້າ ຄີເບີເຂົ້າ ແລ້ວກຳນົດວັນທີ ຫາວັນທີເນາະ ທີ່ເບີເຂົ້າ ແລ້ວກໍເສີດເທົ່ານັ້ນເນາະ ແລ້ວກໍຈະໄດ້ອອກມາ ມັນກໍຈະບອກວ່າ ມາຊື່ນີ້ ເບີນີ້ ໃຊ້ amount ຍອດເນາະ ຍອດການໃຊ້ອອກມາໃຫ້ເຮົາ. ຕໍ່ໄປເນາະ ຕໍ່ໄປເຮົາຈະເວົ້າເລື່ອງການສ້າງກຸ່ມເນາະ Customer Group Assign ກໍຄືການສ້າງກຸ່ມເພື່ອດູແລລູກຄ້າອົງກອນ ດູແລພວກລັດຖະບານ ດູແລພວກເມືອງເນາະ ບັນດາເມືອງຕ່າງໆ ເພື່ອເຮົາສະຫຼຸບໜີ້ສະຫຼຸບສິນໃຫ້ມັນສະດວກງ່າຍຂຶ້ນເນາະ. ຂັ້ນຕອນມັນມີແນວໃດແດ່ ເຮົາກໍຄລິກເຂົ້າໄປເນາະ ຫຼັງຈາກເຂົ້າໄປ ເຮົາກໍຈະໄດ້ໜ້າຕ່າງມັນມາແບບນີ້ເນາະ. ອັນດັບແລກເຮົາກໍກົດເສີດກ່ອນເນາະ ເສີດ ກົດເສີດ ກົດເສີດແລ້ວມັນກໍຈະມາໃຫ້ເຮົາ ໃຫ້ເຮົາເລືອກເນາະ. ອັນສຳຄັນກໍຄືໃຫ້ເລືອກ Customer Type ວ່າເປັນລັດບໍ ເປັນທູດ ເປັນບໍລິສັດເນາະ. ເຮົາເສີດແລ້ວກໍເລືອກແຂວງເຮົາເນາະ ສຳຄັນ ແລ້ວກໍເສີດເນາະ. ຫຼັງຈາກເສີດອອກມາແລ້ວ ມັນກໍຈະໄດ້ແບບນີ້ເນາະ ໄດ້ອອກມາເນາະ. ຢູ່ເບື້ອງຊ້າຍມືນີ້ເນາະ ກໍຄືກຸ່ມຕ່າງໆທີ່ເປັນລັດຂອງແຂວງເຮົາເນາະ ກຸ່ມຕ່າງໆທີ່ເປັນລັດຂອງແຂວງເຮົາ. ໃນຈຳນວນນີ້ເຮົາສາມາດ export ອອກມາ Excel ໄດ້ເນາະ. ແລ້ວຖ້າເຮົາຄລິກເຂົ້າກຸ່ມໃດເນາະ ຄລິກເຂົ້າກຸ່ມໃດ ແລ້ວເບີມັນກໍຈະມາໂຊຢູ່ເບື້ອງນີ້ເນາະ ວ່າມັນມີຈັກນຳເບີເນາະ. ນີ້ຈະບອກວ່າຈັກນຳເບີເນາະ ມີຈັກນຳເບີ ມີຈັກນຳເບີ ຖ້າ ຈະບອກວ່າມີຈັກນຳເບີເນາະ. ອັນນີ້ເນາະ ກໍຄືເຮົາ ໄປວິວເນາະ ເຂົ້າໄປວິວ ໄປວິວເລື່ອງໜີ້ເລື່ອງສິນມັນເນາະ. ເຮົາເຂົ້າມານີ້ເນາະ ຫຼັງຈາກເຮົາກົດເສີດເນາະ ມັນກໍຈະໄດ້ວ່າເບີນີ້ມີໜີ້ເທົ່າໃດ ເບີນີ້ມີໜີ້ເທົ່າໃດ ເບີນີ້ ໂຕນີ້ມັນຈະແຈ້ງໃຫ້ເຮົາວ່າແຕ່ລະເບີໃນກຸ່ມນັ້ນມີໜີ້ເທົ່າໃດເນາະ ແຕ່ລະເບີນັ້ນມີກຸ່ມເທົ່າໃດ. ຕໍ່ໄປເນາະ ໂຕນີ້ເນາະ ໂຕນີ້ມັນກິນໜີ້ໂຕນີ້ເນາະ ບາດນີ້ໂຕນີ້ມັນຈະບອກເຮົາວ່າເບີນີ້ມີໜີ້ເດືອນໃດແດ່ເນາະ ກໍຄືລະອຽດຕື່ມເຂົ້າໄປເນາະ ມັນຈະບອກໃຫ້ເຮົາ. ແຕ່ທັງໝົດນີ້ກໍຄືສາມາດເອັກພອດອອກເອັກເຊວໄດ້ເນາະ ໃຫ້ຮູ້ວ່າໂຕນີ້ລະອຽດກ່ອນນີ້. ໂຕນີ້ນີ້ມັນຈະບອກວ່າເປັນໜີ້ເບີນີ້ມີເທົ່າໃດເນາະ ໂຕນີ້ມັນຈະບອກວ່າເບີນີ້ມີໜີ້ຈັກເດືອນເນາະ ມັນຈະລະອຽດກ່ອນ. ຕໍ່ໄປເນາະ ຕໍ່ໄປມັນກໍຈະເວົ້າເລື່ອງການປິດເປີດ ການປິດເປີດເຮົາກໍຈະບໍ່ເວົ້າຫຼາຍ ເພາະທຸກຄົນກໍຈະເຂົ້າໃຈແລ້ວເນາະ. ຂັ້ນຕອນມັນກໍຄີເບີເຂົ້າ ຄີເບີເຂົ້າ ເລືອກ ແລ້ວກໍບລັອກເນາະ ເປີດກໍຄືອັນບລັອກເນາະ ແລ້ວກໍກົດແຍກໄປຕາມຂັ້ນຕອນຂອງມັນ ມັນຈະຮູ້ໝົດແລ້ວເນາະ. ອັນນີ້ເລື່ອງວິວເບິ່ງກວດໜີ້ກວດສິນນີ້ ແຕ່ລະຄົນກໍຄືຊິຮູ້ແລ້ວເນາະ ເຮົາກໍບໍ່ຈຳເປັນເວົ້າຕໍ່ເນາະ ວ່າກວດໜີ້ຈັ່ງໃດ ອັນນັ້ນຈັ່ງໃດເນາະ. ເບິ່ງ ມັນກໍຈະມີວ່າປະຫວັດການຊຳລະເນາະ ແລ້ວກໍຊາດແຕ່ລະເດືອນເນາະ ແລ້ວກໍບາລັນເນາະ ເນີ້ຍ. ຕໍ່ໄປອັນນີ້ກໍເປັນການວິວເນາະ ວິວຄັສໂຕເມີອິນຟໍເມຊັນກັບຄັສໂຕເມີແມເນຈເມັນ ສອງຢ່າງນີ້ໃຊ້ຄືກັນເນາະ ພຽງແຕ່ວ່າເຮົາທວງໜີ້ ເຮົາພະຍາຍາມໃຊ້ໂຕນີ້ ເພາະວ່າໂຕນີ້ມັນບໍ່ມີການອັບເດດເນາະ. ຖ້າເຮົາໃຊ້ຄັສໂຕເມີແມເນຈເມັນ ມັນຈະມີການອັບເດດ ຖ້າວິວຄັສໂຕເມີ ມັນຈະບໍ່ມີການອັບເດດ ເຮົາຈະໃຊ້ງ່າຍກວ່າເນາະ. ຂັ້ນຕອນມັນກໍກວດເບິ່ງເນາະ ທີ່ຢູ່ຕ່າງໆ ປະຫວັດຕ່າງໆເນາະ ນີ້ກັນເນາະ ປະຫວັດ ແອັກທີບບໍ່ແອັກທີບ ລູກຄ້າຢູ່ໂປຣໄຟລ໌ໃດເນາະ ລູກຄ້າເປັນຫຍັງ ນີ້ ເຂົ້າໄປຕາມຂະບວນການມັນເນາະ. ຕໍ່ໄປເຮົາຈະເວົ້າເຖິງເລື່ອງແອັດໄຊ ສຳລັບເຮັດວຽກຂອງພະນັກງານສົ່ງໃບບິນ ອັນນີ້ເນາະ. ນີ້ ມັນຂັ້ນຕອນມັນຈະ ຂອງພະນັກງານສົ່ງບິນ ມັນຈະມີທັງໝົດຢູ່ໃນນີ້ເນາະ PM ແອັດໄຊນີ້ເນາະ ພະນັກງານສົ່ງບິນທັງໝົດເນາະ. ນີ້ ອັນນີ້ກໍຄືອັບເດດການສົ່ງບິນເນາະ. ອັນນີ້ແອັດໄຊ ໂຕນີ້ນີ້ເຮົາໃຫ້ເບິ່ງຊື່ໆເນາະ ແຕ່ວ່າສູນກາງເຮັດໃຫ້ແລ້ວ ພວກສະຫາຍບໍ່ຕ້ອງເຮັດຫຍັງໝົດດອກ ມີແຕ່ໃຫ້ຮູ້ຊື່ໆວ່າວິທີການມັນກໍຄື ເວລາເຂົາມີບ້ານໃໝ່ມາ ມັນຈະມາຢູ່ນີ້ເນາະ ແລ້ວເຮົາກໍຈະແອັດເຂົ້າໄປຢູ່ເມືອງໃດ ສົມມຸດມີບ້ານ ບ້ານນີ້ມັນເປັນແຂວງໃດ ເຮົາກໍຈະແອັດເຂົ້າມານີ້ເນາະ ກໍແຄ່ນັ້ນ ໃຫ້ຮູ້ຊື່ໆເນາະ ບໍ່ຈຳເປັນ. ນີ້ ໂຕນີ້ກໍຄືຂັ້ນຕອນເອົາລູກຄ້າເຂົ້າຊັອບ ໂຕນີ້ກໍໃຫ້ຮູ້ຊື່ໆເນາະ ບໍ່ໄດ້ເຮັດ ຢູ່ສູນກາງເຮັດໝົດຮຽບຮ້ອຍ ພວກສະຫາຍບໍ່ຕ້ອງເຮັດ. ຕໍ່ໄປ ໂຕນີ້ກໍຂັ້ນຕອນຈັດການເອົາລູກຄ້າໃຫ້ພະນັກງານສົ່ງບິນ ໂຕນີ້ເນາະ ສະເພາະຢູ່ນະຄອນຫຼວງມັນມີພະນັກງານສົ່ງບິນ 20 ກວ່າຄົນ ເຮົາຈຶ່ງໄດ້ຈັດສັນ. ແຕ່ສະເພາະເປັນແຂວງ ຢູ່ແຂວງແລ້ວແຂວງໜຶ່ງ ເຮົາຈະແອັດໃຫ້ພະນັກງານເປັນສະຕາຟດຽວໃຫ້ເລີຍເນາະ. ເພາະສະນັ້ນ ພວກສະຫາຍກໍບໍ່ຈຳເປັນຕ້ອງເຮັດ ເຮົາໃຫ້ສູນກາງເຮັດໃຫ້ແລ້ວ. ຖ້າພວກສະຫາຍເຮັດເອງ ດຽວມັນຊິສັບສົນໄປໝົດເນາະ ເຮົາມາເຮັດເນາະ. ແຕ່ວ່າໃຫ້ຮູ້ຊື່ໆມັນມີເນາະ ເນີ້ຍ ແຕ່ວ່າເຮົາໃຫ້ສູນກາງເຮັດໃຫ້ໝົດ ພວກສະຫາຍບໍ່ຕ້ອງເຮັດເນາະ ເພາະວ່າມັນກໍຈະມີຄວາມສັບສົນຫຼາຍ ຖ້າຫຼາຍຄົນເຮັດເນາະ. ເຮົາຈະໃຫ້ສູນກາງ ຈະໃຫ້ຜູ້ໜຶ່ງເຮັດຮຽບຮ້ອຍໝົດ ແອັດໄຊທົ່ວປະເທດເລີຍເນາະ. ໂຕນີ້ ຂັ້ນຕອນອັບເດດໂຄດສົ່ງບິນນີ້ ພວກສະຫາຍຕ້ອງໄດ້ເຮັດເອງເນາະ. ເວລາເຂົ້າມາເນາະ ເຮົາຈະມີອັນນັ້ນໃຫ້ ວ່າເຮົາເຂົ້າຈັ່ງໃດ ເຮັດຈັ່ງໃດເນາະ. ຂັ້ນຕອນອັບເດດສົ່ງບິນນີ້ເນາະ ມັນສາມາດອັບເດດໂຄດສົ່ງບິນ ອັບເດດເນາະ. ອັນນີ້ຂັ້ນຕອນຢືນຢັນການສົ່ງບິນເນາະ. ຢືນຢັນການສົ່ງບິນນີ້ກະ ມັນກະມີຂັ້ນຕອນກະຄື ເຮົາ ໂຕນີ້ມັນຈະເປັນຢູເຊີຂອງພະນັກງານສົ່ງບິນເນາະ. ເວລາເຂົ້າມາມັນກໍຈະມາໃຫ້ເລີຍເນາະ ເຮົາບໍ່ຈຳເປັນເລືອກ ມີແຕ່ເຮົາເລືອກເດືອນນີ້ ເຮົາກໍມາລິດອອກມາເນາະ. ຫຼັງຈາກນັ້ນເຮົາກໍມາ ອັບເດດມັນວ່າຮັບສົ່ງແລ້ວບໍ່ສົ່ງແລ້ວ ກໍໂດຍການປ່ຽນວ່າ ສົ່ງແລ້ວບໍ່ສົ່ງແລ້ວ ຊື່ ແລ້ວກໍອັບເດດເນາະ. ພວກສະຫາຍແມ່ນຊິເຂົ້າໃຈແລ້ວ. ຕົວນີ້ເນາະ ຕົວນີ້ມັນຈະເວົ້າເຖິງການກວດວ່າໃບບິນຂອງເຮົາໃນເດືອນນີ້ພິມອອກມາເທົ່າໃດ ພິມອອກມາຈັກນຳເບີຢູ່ໃສເນາະ. ເຮົາຈະມາກວດເບິ່ງ ຫຼັງຈາກເຮົາຣັນອອກມາແລ້ວເນາະ ມັນກໍຈະມາເຫັນວ່າ ເຮົາເທົ່າໃດເນາະ ມີເບີໃດແດ່. ອັນນີ້ finish ໝາຍຄວາມວ່າສົ່ງບິນແລ້ວນີ້ເນາະ. ອັນນີ້ຈະບອກວ່າ ຊື່ນີ້ ຮັບບິນເທົ່ານີ້ເນາະ ສົ່ງແລ້ວເທົ່ານີ້ເນາະ. ເນີ້ຍ ມັນກໍຈະບອກໃຫ້ເປັນຣີພອດຂອງເຮົາ. ອັນນີ້ມັນກໍຈະເປັນຣີພອດທີ່ວ່າບິນເດືອນນີ້ພິມອອກມາມີເບີໃດແດ່ ມັນຈະຢູ່ຕົວນີ້ເນາະ ໂຕເຊັກລິດຣີພອດ. ອັນນີ້ທີ່ວ່າມ່ວນມັນເນາະ. ບາດນີ້ເຮົາຈະມາເວົ້າຂັ້ນຕອນການຈັດການທວງໜີ້ຍາກເນາະ. ທວງໜີ້ຍາກແມ່ນຕົວນີ້ເນາະ ທວງໜີ້ຍາກ ທວງໜີ້ຍາກມັນກໍຢູ່ນີ້ເນາະ. ສົ່ງບິນນີ້ຢູ່ນີ້ເນາະ ສົ່ງບິນ. ທວງໜີ້ຍາກຢູ່ແມ່ນ invoice ເນາະ ເຄື່ອງໝາຍແມ່ນ invoice. ໃນຂັ້ນຕອນນີ້ ຂັ້ນຕອນນີ້ທັງໝົດນີ້ເນາະ ເຮົາກໍໃຫ້ສູນກາງເຮັດໃຫ້ ບໍ່ໃຫ້ພວກສະຫາຍເຮັດ. ສູນກາງເຮັດໃຫ້ທັງໝົດເນາະ ພວກສະຫາຍບໍ່ເຮັດ ເຮົາໃຫ້ເບິ່ງຊື່ໆເນາະ. ເພາະສະນັ້ນເຮົາຈະບໍ່ລົງເລິກເນາະ ເຮົາຈະໃຫ້ພວກສະຫາຍຮູ້ຊື່ໆ. ນີ້ທີ່ເຮົາຈະໃຫ້ພວກສະຫາຍຮູ້ລະອຽດກໍຄືຂັ້ນຕອນການພິມໝາຍເຊີນເພື່ອໄປສົ່ງເນາະ. ເພາະວ່າຜ່ານມານີ້ພວກທ່ານຈະພິມໝາຍເຊີນນີ້ກໍສ້າງຄວາມລຳບາກ ເພາະວ່າຕ້ອງໄປຊອກຂໍ້ມູນ ຕ້ອງເອົາອອກມາ Excel ຕ້ອງໄປພິມໃສ່ Excel ຕ້ອງໄປພິມໃສ່ໝາຍເຊີນ. ຕໍ່ໄປກໍຄືພວກສະຫາຍບໍ່ມີຄວາມຫຍຸ້ງຍາກເຖິງຂະໜາດນັ້ນເນາະ. ພຽງແຕ່ເຮົາເຂົ້າໄປ ພຽງແຕ່ເຮົາເຂົ້າໄປເນາະ ເຮົາເຂົ້າໄປແລ້ວໜຶ່ງ ອັນດັບແລກເຮົາກໍໄປເລືອກວ່າເຮົາຊິພິມບິນໝາຍເຊີນຂອງເດືອນໃດເນາະ. ຫຼັງຈາກນັ້ນອັນອື່ນເຮົາບໍ່ຕ້ອງເລືອກຫຍັງໝົດເນາະ. ທີ່ໃຫ້ເຫັນຢູ່ນີ້ກໍຄືມັນເປັນສ່ວນກາງ ມັນຕ້ອງເລືອກພະນັກງານ. ເພາະສະນັ້ນໃນແຂວງເນາະ ຄືຕ່າງແຂວງນີ້ເນາະ ເຮົາ assign ພະນັກງານຜູ້ດຽວແລ້ວ ເພາະສະນັ້ນກໍບໍ່ຈຳເປັນ ພຽງແຕ່ພວກທ່ານເລືອກແຂວງເນາະ ບໍ່ຈຳເປັນເລືອກ staff ເນາະ ເລືອກເດືອນ ແລ້ວກະເລືອກແຂວງເນາະ. ຫຼັງຈາກນັ້ນນີ້ ຂໍ້ຄວາມສຳຄັນເນາະ ຫ້າມເລືອກແຂວງຜິດ ເລືອກພະນັກງານຜິດເດັດຂາດເນາະ. ເພາະສະນັ້ນເປັນແຂວງກໍບໍ່ມີພະນັກງານ ເພາະສະນັ້ນກໍບໍ່ຈຳເປັນເລືອກພະນັກງານ ເລືອກແຕ່ແຂວງເນາະ ເລືອກແຕ່ເດືອນກັບເລືອກແຕ່ແຂວງ ແລ້ວກໍລິດ. ຫຼັງຈາກລິດອອກມາແລ້ວເນາະ ຖ້າໄດ້ແລ້ວເນາະ ຖ້າພວກທ່ານຕ້ອງການພິມທັງໝົດ ພວກທ່ານກໍຕິກໃສ່ຮວມທຸກເບີ ແລ້ວກໍປິ່ນ. ຖ້າພວກທ່ານຕ້ອງການພິມເບີໃດເບີໜຶ່ງ ພວກທ່ານກໍຕິກໃສ່ຮວມມັນເບີໃດເບີໜຶ່ງ ແລ້ວກໍປິ່ນເນາະ ມັນກໍຈະອອກມາສະດວກໃຫ້ພວກທ່ານ. ກໍຊິໝົດເທົ່ານັ້ນເນາະ ແຕ່ຫວັງວ່າພວກທ່ານຄົງຈະເຂົ້າໃຈ ແລະ ປະຕິບັດໃຫ້ມັນສຳເລັດໃນສິ່ງທີ່ມອບໝາຍເນາະ. ກໍຂໍຈົບແຄ່ນີ້.